ຄືແບບເຮັດມາດົນແລ້ວ ມາ ມັນເກົ່າຢູ່. ມື້ນີ້ຂ້ອຍຊິມາເວົ້າເລື່ອງການບໍລິຫານສາງໂດຍນຳໃຊ້ເທັກໂນໂລຢີຂອງ 4.0 ແລ້ວມັນຊິກ່ຽວຂ້ອງກັບສິ່ງທີ່ເຮົາ topic ທີ່ເຮົາເຄີຍເວົ້າຊ່ວງປີກາຍນີ້ ຊຶ່ງວ່າປີກາຍນີ້ມັນຊິເວົ້າເລື່ອງການອຸດສາຫະກຳ 4.0 ຫຼືວ່າອຸດສາຫະກຳສະຫຼາດ, ອຸດສາຫະກຳສີຂຽວກໍໄດ້ ຄັນຊິເວົ້າອີກຢ່າງໜຶ່ງ ແລ້ວກໍ ອີຕ້າ ອີລູ ແລ້ວກໍ Artificial Intelligence ຫຼືວ່າ AI ທີ່ວ່າຄົນລາວເອີ້ນກັນ ແລ້ວກໍຄັນເປັນພາສາຈີນກໍແມ່ນ ເຣິນກົງຈືເໜິງ. ອັນນີ້ແມ່ນ topic ທີ່ເນັ້ນໜັກ ສາມ topic ທີ່ວ່າເນັ້ນໜັກແມ່ນຂອງເລື່ອງແນວນີ້ ແຕ່ວ່າສິ່ງທີ່ຈະເວົ້າມື້ນີ້ກໍແມ່ນການບໍລິຫານສາງໂດຍນຳໃຊ້ເທັກໂນໂລຢີຂອງ 4.0 ເນາະ. ກໍເລີຍວ່າກັບມາເວົ້າເລື່ອງອຸດສາຫະກຳ 4.0 ຄືນ ທວນຄືນໜ້ອຍໜຶ່ງ ມັນໝາຍຄວາມວ່າອີ່ຫຍັງ? ອຸດສາຫະກຳ 4.0 ແມ່ນອຸດສາຫະກຳທີ່ປະກອບມີສິນຄ້າສະຫຼາດ ຫຼືວ່າສິນຄ້າທີ່ແບບສາມາດສະໜອງການບໍລິການການຂາຍໄດ້ແບບອັດຕະໂນມັດ ແລ້ວການສະໜອງການບໍລິການການຂາຍນັ້ນ ແມ່ນສາມາດເກີດຂຶ້ນໄດ້ດ້ວຍການລວບລວມຂໍ້ມູນຂອງລູກຄ້າໄວ້ຢູ່ໃນບໍລິສັດເຮົາ ແລ້ວດຳເນີນການຄ້າ ຫຼື ດຳເນີນການຂາຍໃຫ້ລູກຄ້າ ໂດຍນຳໃຊ້ຂໍ້ມູນຕົວນັ້ນເປັນອາວຸດ. ແລ້ວຂໍ້ມູນຂອງລູກຄ້າເຮົານະ ມັນຈະປະກອບມີຂໍ້ມູນການຊື້ຂາຍ ກໍຄືວ່າລູກຄ້າເຮົາຊື້ຂາຍແບບສິນຄ້າປະເພດໃດ ແຕ່ລະເທື່ອຊື້ຫຼາຍປານໃດ ແລ້ວແຕ່ລະລັອດທີ່ວ່າເຂົາເຈົ້າຊື້ແມ່ນມີຄວາມຖີ່ຕ່າງກັນສ່ຳໃດ ເຮົາສາມາດກຳນົດ ແລ້ວກະໝາຍຄວາມວ່າສາມາດແບບຄາດຄະເນວ່າໃນອະນາຄົດລູກຄ້າເຮົາສາມາດຊື້ໄດ້ຫຼາຍປານໃດອີກແບບນີ້ ແລ້ວກະຊິຊື້ຫຼາຍໃນຈຳນວນໃດ ເບິ່ງໂດຍການສະສົມຂໍ້ມູນພວກນີ້ໄວ້ຫຼາຍໆ ແລ້ວມັນຊິເກີດຜົນປະໂຫຍດຕໍ່ບໍລິສັດເຮົາ. ແລ້ວເລີ່ມເຂົ້າ topic ມື້ນີ້ບໍ່ໄດ້ເຮັດເປັນພາສາລາວໄວ້ ຂຽນແຕ່ຈີນອອກມາຢ່າງດຽວວ່າ 高效工厂4.0 ກໍໝາຍຄວາມວ່າ ອັນນ່າ ການຜະລິດໂດຍໃຫ້ຜົນປະໂຫຍດສູງສຸດແບບ 4.0 ເຊິ່ງວ່າ ຫຼືເວົ້າອີກຢ່າງໜຶ່ງວ່າແມ່ນການຜະລິດທີ່ສະຫຼາດ ຫຼືວ່າລະບົບສາງທີ່ສະຫຼາດ. ລະບົບສາງທີ່ສະຫຼາດນີ້ ພວກເຈົ້າຄິດວ່າມັນແມ່ນແບບໃດ? ມັນມີອີ່ຫຍັງແດ່? ມັນເປັນອີ່ຫຍັງ? ຄັບ ລະບົບສາງທີ່ສະຫຼາດ ລະບົບສາງ ສາມາດຂົນສົ່ງຂໍ້ມູນ ຂົນສົ່ງສິນຄ້າ ຈັດການສິນຄ້າໃນສາງໄດ້ຢ່າງວ່ອງໄວ. ຂໍ້ມູນແມ່ນຢຳ ແມ່ນຢຳ ວ່ອງໄວ ບາໂຄດ ໂດຍການໃຊ້ບາໂຄດ ເປະ ເປະ. ແລ້ວອັນທີ່ເວົ້າມາຫັ້ນກໍແມ່ນ ແລ້ວ ແຕ່ວ່າອັນນີ້ແມ່ນບໍ່ໄດ້ໝາຍຄວາມວ່າຊິຖືກ ແລ້ວກໍບໍ່ໄດ້ມີທິດສະດີອັນໃດມາເປັນຕົວພື້ນຖານໃນການຢືນຢັນວ່າຄຳເວົ້າຕົວນີ້ຖືກ ແຕ່ວ່າອັນນີ້ຂ້ອຍອ່ານປຶ້ມອັນໜຶ່ງທີ່ມັນຊື່ວ່າ 无边界的新工业革命 ປຶ້ມຫົວນີ້ແມ່ນ original ແມ່ນຂຽນຄົນເຢຍລະມັນເປັນຜູ້ຂຽນ ລາວອັນນ່າ ລາວເປັນຜູ້ອອກມາເຮັດບົດວິເຄາະກ່ຽວກັບເທັກໂນໂລຢີຂອງ 4.0 ວ່າມັນຊິສົ່ງຜົນກະທົບແນວໃດຕໍ່ອຸດສາຫະກຳ. ແລ້ວຕາມທີ່ອ່ານເບິ່ງປຶ້ມນີ້ ອ່ານໄດ້ຮອດປະມານກາງເຄິ່ງໜຶ່ງມາໜ້ອຍໜຶ່ງ ລາວເວົ້າວ່າ ແລ້ວເຮົາສະຫຼຸບອອກມາເອງວ່າການຜະລິດທີ່ສະຫຼາດນີ້ນະ ມັນຈະປະກອບ ໜຶ່ງ ແມ່ນການຜະລິດທີ່ເປັນອັດຕະໂນມັດ, ສອງ ແມ່ນການຜະລິດທີ່ບໍ່ສິ້ນເປືອງວັດຖຸດິບ, ສາມ ການຜະລິດທີ່ມີຈຳນວນທີ່ໃກ້ຄຽງກັບຄວາມຕ້ອງການຂອງລູກຄ້າທີ່ສຸດ, ບໍ່ໃຫ້ມີສ່ວນເກີນ ແລ້ວກະຄວາມວ່ອງໄວກໍແມ່ນ ແຕ່ວ່າລືມໃສ່. ແລ້ວສາມອັນນີ້ ຕາມທີ່ອ່ານມາ ວິເຄາະອອກມາ ມັນແມ່ນສາມອັນນີ້ເປັນໂຕຫຼັກ. ແລ້ວຄັນສົມມຸດເຮົາມີອັນນະ ທຸລະກິດທີ່ວ່າເຮັດເປັນອັນນະ ທຸລະກິດຂອງເຮົາມັນແມ່ນທຸລະກິດທີ່ວ່າດຳເນີນການຜະລິດ ກະເອົາອັນນີ້ເປັນຂໍ້ຄິດໃນການເຮັດ marketing ກໍໄດ້. ແລ້ວເຄື່ອງມືຂອງການຜະລິດທີ່ສະຫຼາດນະ ແມ່ນຢູ່ວ່າເມື່ອກີ້ນີ້ເຮົາເວົ້າວ່າການຜະລິດທີ່ສະຫຼາດ ແລ້ວກະອັນນີ້ແມ່ນສາມປັດໄຈຫຼັກຂອງການເຮັດການຜະລິດທີ່ສະຫຼາດ. ແຕ່ວ່າເຄື່ອງມືຂອງການຜະລິດທີ່ສະຫຼາດ ມັນກໍມີອີກອັນໜຶ່ງທີ່ວ່າແຕກຕ່າງກັນໄປອີກ ເປັນແບບແຍກກັນອອກມາ. ເຮົາມີເຄື່ອງມືພວກນີ້ແລ້ວ ເຮົາຈຶ່ງເຮັດການຜະລິດທີ່ສະຫຼາດໄດ້. ຄັນເຮົາບໍ່ມີ ເຮົາຢາກເຮັດການຜະລິດທີ່ວ່າສະຫຼາດ ແຕ່ເຮົາບໍ່ມີເຄື່ອງມືພວກນີ້ ເຮົາກໍເຮັດບໍ່ໄດ້. ໝາຍຄວາມວ່າອັນນີ້ແມ່ນປັດໄຈທີ່ວ່າຈະເຮັດໃຫ້ເຮົາດຳເນີນການຜະລິດແບບສະຫຼາດໄດ້. ມັນປະກອບມີຫຍັງແດ່? ກໍເອົາທຳອິດເລີຍວ່າແມ່ນ ໜຶ່ງ ກໍແມ່ນເຄື່ອງຈັກ ແລ້ວກໍສອງ ແມ່ນອາໄຫຼ່ ຫຼືວ່າສ່ວນປະສົມ machine ກັບ component ນະ. ແລ້ວພວກນີ້ເຮົາມີມາແຕ່ດົນແລ້ວ ມີມາຕັ້ງແຕ່ດຶກດຳບັນແລ້ວແຫຼະ. ເຄື່ອງຈັກຂອງເຮົາກໍຕັ້ງແຕ່ປີ 1500 ມັນກໍເລີ່ມມີນະ ເປັນປີ 1700 ມັນກໍມີເລື່ອງ ເລີ່ມມີອັນເຄື່ອງ ເຄື່ອງຈັກອາຍນ້ຳ ແລ້ວພວກອາໄຫຼ່ ແລະ ສ່ວນປະສົມກໍແລ້ວແຕ່ວ່າເຮົາດຳເນີນທຸລະກິດຢູ່ໃນອຸດສາຫະກຳປະເພດໃດ ມັນກໍແຕກຕ່າງກັນໄປ. ແລ້ວຊຸມື້ນີ້ເຂົາເຈົ້າເພີ່ມມາໃສ່ອີກຫຼາຍຢ່າງ ເພື່ອໃຫ້ການຜະລິດຂອງເຮົາມີປະສິດທິພາບ ແລະ ກາຍເປັນການຜະລິດທີ່ສະຫຼາດເພີ່ມຂຶ້ນ. ໜຶ່ງ ມັນມີອີ່ຫຍັງແດ່? ສິ່ງທີ່ເພີ່ມຂຶ້ນມາມີບາໂຄດ, QR ໂຄດ ແລ້ວກໍ RFID ຈຳເວົ້າເມື່ອກີ້ນີ້ 条码、二维码 ແລ້ວກໍ 视频识别 ນີ້ພາສາຈີນ. ແລ້ວອັນທີສອງ Internet of Things ອັນນີ້ຂ້ອຍເວົ້າແລ້ວເທື່ອແລ້ວ ແມ່ນ 物联网. 物联网 ມັນແມ່ນສິ່ງທີ່ວ່າເຊື່ອມຕໍ່ທຸກສິ່ງທຸກຢ່າງຢູ່ໃນສາງຂອງເຮົາເຂົ້າກັນ. ແລະ ອັນນີ້ຊິຂ້າມ ສີ່ແມ່ນ Information Carrier ຫຼືວ່າຕົວບັນທຶກຂໍ້ມູນ. ອັນນີ້ແມ່ນຕົວບັນທຶກຂໍ້ມູນນີ້ ຈັກໜ້ອຍຊິເອີ່ຍເຖິງອີກເທື່ອໜຶ່ງ ແຕ່ມັນໂຄດເປັນຕົວສຳຄັນເລີຍ ທີ່ວ່າປັດໄຈໃນການຕັດສິນການຜະລິດຂອງເຮົາ. ກັບມາອັນທີສາມ ຂໍ້ມູນ Information. ຕໍ່ໄປ Cyber Physical System. Cyber Physical System ນີ້ຂ້ອຍຍັງບໍ່ທັນໄດ້ເຄີຍອະທິບາຍ ແຕ່ບໍ່ຕ້ອງຟັງຊື່ມັນ ບໍ່ຕ້ອງໄປຄິດຍາກວ່າມັນແມ່ນອີ່ຫຍັງ. Cyber Physical System ແມ່ນການລວມຊອບແວກັບຮາດແວເຂົ້າກັນຊື່ໆ. ຄືສົມມຸດວ່າເຮົາມີເຄື່ອງຈັກ ແລ້ວເຮົາເອົາຊອບແວຂອງເຮົາໄປຄວບຄຸມເຄື່ອງຈັກ ອັນນັ້ນແຫຼະແມ່ນ Cyber Physical System. ຄັນສົມມຸດວ່າເຮົາມີແຕ່ເຄື່ອງຈັກ ແລ້ວຄົນເຮົາເປັນຜູ້ຄວບຄຸມເຄື່ອງຈັກ ອັນນັ້ນບໍ່ແມ່ນ Cyber Physical System ຕ້ອງແມ່ນຊອບແວຄຸມຮາດແວ ຈຶ່ງເອີ້ນວ່າອັນນີ້ໄດ້. ແລ້ວອັນຕໍ່ໄປ Artificial Intelligence ກໍແມ່ນ AI ແລ້ວກໍອັນທີເຈັດ ເຊັນເຊີ ເຊັນເຊີກໍສຳຄັນ ຄັນມີ QR ໂຄດ ບາໂຄດ ແຕ່ບໍ່ມີເຊັນເຊີ ມັນກໍເຮັດຫຍັງບໍ່ໄດ້ຄືເກົ່າ. ນີ້ແຫຼະ ແມ່ນບໍ່ລະ? ແລ້ວເຮົາເວົ້າວ່າ ອັນນ່າ ແປັບໜຶ່ງ ຕົວເລື່ອງຂໍ້ມູນນີ້ນະ ແມ່ນມັນເວົ້າໃນວົງກວ້າງເກີນໄປ. ຄຳວ່າຂໍ້ມູນເຮົາຊິອອກມາໄດ້ຫຼາຍແບບ ຂໍ້ມູນອີ່ຫຍັງກໍມີ ແບບວ່າຂໍ້ມູນລະບົບສາງ ຂໍ້ມູນລະບົບການຂາຍ ຂໍ້ມູນສິນຄ້າ ຂໍ້ມູນການຜະລິດ ຂໍ້ມູນໂລຈິສຕິກຂອງເຮົາ ໂອ້ ຫຼາຍແຮງ. ແລ້ວ ແຕ່ວ່າອັນນັ້ນຊິເວົ້າເຖິງທີຫຼັງ ຊິສະຫຼຸບໃຫ້ວ່າສຸດທ້າຍມັນມີຂໍ້ມູນປະເພດໃດໆ ເປັນຄ່າວໆ ແຕ່ວ່າມັນເປັນຫຼາຍເກີນໄປ ສະຫຼຸບອອກມາບໍ່ໄດ້ດອກ ຂໍ້ມູນນີ້. ແລ້ວອັນນ່າ ພວກນີ້ນີ້ນະ ແມ່ນເຄື່ອງມືທີ່ວ່າເຮັດໃຫ້ການຜະລິດຂອງເຮົາສະຫຼາດຂຶ້ນ. ມີພວກນີ້ແລ້ວເຮົາສາມາດຜະລິດແບບສະຫຼາດໄດ້. ແລ້ວອັນນ່າ ບັນດາເຄື່ອງມືພວກນັ້ນນະ ເຮັດໃຫ້ການຜະລິດສະຫຼາດໄດ້ແນວໃດ? ມັນໝາຍຄວາມວ່າແຕ່ລະອັນນະ ມັນອັນນ່າ ເຮັດວຽກຈັ່ງໃດ? ມັນມີຟັງຊັນແນວໃດ? ເຮົາເວົ້າມາແປດອັນ ເກົ້າອັນ ມັນເຮັດຟັງຊັນຈັ່ງໃດ? ເຊິ່ງວ່າ ອັນນ່າ ຢູ່ໃນປຶ້ມນີ້ມັນກໍເອີ່ຍມາເຖິງສາມເລື່ອງ ທີ່ວ່າ ອັນນ່າ ພວກອຸດສາຫະກຳ 4.0 ນະ ຄາດຄະເນໃຫ້ທຸກສິ່ງທຸກຢ່າງທີ່ວ່າເວົ້າມາເມື່ອກີ້ນີ້ ເຮັດໄດ້ໃນອະນາຄົດ. ມັນປະກອບມີຫຍັງແດ່ ສາມຢ່າງ? ແມ່ນໜຶ່ງ 定义 定义 ຫຼືວ່າສ້າງຄວາມໝາຍ. ສ້າງຄວາມໝາຍໝາຍຄວາມວ່າຫຍັງ? ອັນນີ້ຟັງເບິ່ງແລ້ວຄືເວົ້າແບບລອຍໆ ສ້າງຄວາມໝາຍ ຄືບໍ່ມີຄວາມໝາຍ ແຕ່ວ່າມັນໝາຍຄວາມວ່າທຸກສິ່ງທຸກຢ່າງທີ່ວ່າຢູ່ໃນສາງຂອງເຮົາຫັ້ນນະ ທຸກສິ່ງທຸກຢ່າງນັບຕັ້ງແຕ່ຂີ້ດິນ ຈົນຮອດເຄື່ອງຈັກ ແມ່ນເຮົາຕ້ອງສ້າງຄວາມໝາຍໃຫ້ມັນ ແຍກປະເພດມັນ ວ່າອັນນີ້ແມ່ນຂີ້ດິນ ອັນນີ້ແມ່ນນັອດ ນັອດມີຈັກປະເພດ ແບ່ງອອກມາ ສົມມຸດວ່າ ແລ້ວອັນນີ້ແມ່ນ ສົມມຸດວ່າເຮົາຂາຍຜັກຊະ ອັນນີ້ແມ່ນຜັກ ຮາກຜັກ ໃບຜັກ ຜັກທີ່ວ່າເປັນຂີ້ເຫຍື້ອ ຜັກທີ່ວ່າກິນແລ້ວແຕ່ບໍ່ເບິດ ຜັກເຫຼືອມື້ວານນີ້ ເຮົາແບ່ງອອກມາໃຫ້ມັນເປັນລະອຽດ ເພື່ອຫຍັງ? ມັນມີເຫດຜົນທີ່ວ່າເປັນຫຍັງຈຶ່ງຕ້ອງແບ່ງ. ອັນນີ້ແມ່ນ 定位 ເວົ້າອັນທີສອງກ່ອນ ການສ້າງສະຖານະ. ການສ້າງສະຖານະໝາຍຄວາມວ່າ ເຮົາບອກວ່າ ເຮົາແບ່ງແລ້ວເນາະ ແຕ່ລະປະເພດນີ້ມັນຢູ່ຈຸດໃດ ຈຸດໃດ ຈຸດໃດ ອອກມາ ເຮົາແບ່ງແລ້ວ ແລ້ວເຮົາຕ້ອງຮູ້ອີກວ່າ ທຸກສິ່ງທຸກຢ່າງເຮົາແບ່ງມານະ ມັນສົມຄວນທີ່ໄປຢູ່ແຄຕາລັອກປະເພດໃດ ເຮົາຕ້ອງເອົາມັນວາງໄວ້ໃນໂລເຄຊັນອັນໃດ. ເຊິ່ງວ່າຢູ່ໃນປຶ້ມນີ້ມັນເວົ້າໃນສະເກວທີ່ວ່າໂຄດໃຫຍ່ ມັນເປັນຂອງໂຮງງານທີ່ວ່າໃຫຍ່ແຮງນະ ແລ້ວເຂົາເຈົ້າເວົ້າວ່ານຳໃຊ້ GPS ໃນການສ້າງສະຖານະຂອງສິ່ງທີ່ເຮົາແບ່ງອອກມາ. ເພິ່ນວ່າຊິ GPS ມັນໃຫຍ່ແຮງ ເພິ່ນເວົ້າແລ້ວ ຄັນເປັນພວກ SME ເຮົາເຮັດບໍ່ໄດ້ດອກ ກໍໄດ້ ຄັນຢາກເຮັດ ແຕ່ມັນກໍເປືອງຄ່າໃຊ້ຈ່າຍເຕີບໜຶ່ງ. ແລ້ວອັນນ່າ ອັນທີສາມ ແມ່ນ 定址 定址 ນີ້ແມ່ນການສ້າງເຄືອຂ່າຍໃຫ້ທຸກສິ່ງທຸກຢ່າງທີ່ເຮົາເວົ້າມານີ້ ເພື່ອຫຍັງ? ເພື່ອໃຫ້ມັນລວມເຂົ້າກັນ ກາຍເປັນລະບົບດຽວ ກາຍເປັນເຄືອຂ່າຍດຽວກັນ. ໝາຍຄວາມວ່າເຮົາສ້າງທຸກສິ່ງທຸກຢ່າງມາໃຫ້ມັນເວົ້າແລ້ວ ມາໃຫ້ມັນຮຽບຮ້ອຍແລ້ວ ເຮົາສ້າງປະເພດຂອງ ຜັກ ເຮົາສ້າງປະເພດຂອງກະຕ່າ ເຮົາສ້າງປະເພດຂອງອັນແພັກຜັກລວມກັນ ເຮົາແບ່ງໄວ້ແຕ່ລະອັນ ຜັກເຮົາຊິເອົາໄວ້ນີ້ ກະຕ່າຜັກເຮົາຊິເອົາໄວ້ນີ້ ອັນແພັກຜັກເຮົາຊິເອົາໄວ້ນີ້ ແລ້ວບາດສຸດທ້າຍເຮົາມາຕິ້ງຈື ເພື່ອຫຍັງ? ເພື່ອໃຫ້ສາມອັນນີ້ນະລົມກັນ ລົມກັນໃຫ້ມັນເຂົ້າໃຈເຊິ່ງກັນແລະກັນວ່າ ຂ້ອຍແມ່ນຜັກເດີ ເຈົ້າແມ່ນກະຕ່າໃສ່ຜັກ ແລ້ວເຈົ້າແມ່ນອັນແພັກຜັກ ຂ້ອຍນີ້ຕ້ອງເຂົ້າໄປໃນກະຕ່າ ແລ້ວອັນແພັກຜັກຕ້ອງມາຄຸມພວກຂ້ອຍໄວ້ ອັນນີ້ແມ່ນຕົວຢ່າງທີ່ວ່າເວົ້າໃຫ້ມັນເຫັນພາບ ແຕ່ວ່າຄວາມຈິງຢູ່ເວົ້າໃນສະເກວໃຫຍ່ມັນຊິຫຼາຍກວ່ານັ້ນ ອັນນີ້ແມ່ນສາມສິ່ງຫຼັກໆທີ່ວ່າເປັນໂຕຄຸມການຜະລິດແບບ 4.0 ທີ່ວ່າເຮົານຳໃຊ້ເຄື່ອງມືປະເພດເມື່ອກີ້ນີ້ແຫຼະ ເຄື່ອງມືເວົ້າຢ່າງມາ ເມື່ອກີ້ນີ້ ມາດຳເນີນການຜະລິດສາມປະເພດນີ້ ເພື່ອໃຫ້ມັນເກີດມີປະສິດທິຜົນ ຄືຊິຍົກຕົວຢ່າງ ຢູ່ພາຍໃນໂຮງງານ ທຸກສິ່ງທຸກຢ່າງພາຍໃນໂຮງງານຕ້ອງເຊື່ອມຕໍ່ເຂົ້າກັນ ດ້ວຍການນຳໃຊ້ເຄື່ອງມືເນາະ ກໍຄືວ່າ ບາໂຄດ QR ໂຄດ ອິນເຕີເນັດ AI ເພື່ອມາລວມເຂົ້າກັນເພື່ອໃຫ້ການຜະລິດມັນແມ່ນຍຳ ເພື່ອ ຄືອັນຈຸດປະສົງ 4.0 ນະ ເພື່ອໃຫ້ການຜະລິດມັນມີປະສິດທິຜົນ ບໍ່ໃຫ້ຜະລິດແບບເກີນໄປ ບໍ່ໃຫ້ຜະລິດຫຼາຍເກີນໄປ ແລ້ວກໍຜະລິດແບບຄຸນນະພາບດີ ອັນນີ້ກໍແມ່ນ ສັງເກດເບິ່ງເບິ່ງ ພວກອັນນະ ໂຮງງານສະເກວໃຫຍ່ໆ ເຂົາເຈົ້າຈະເຮັດແບບທຸກສິ່ງທຸກຢ່າງຈະເຊື່ອມຕໍ່ກັນເຂົ້າໝົດ ແລ້ວເຮົາຈະຮູ້ວ່າເຮົາຈະເກັບກຳລາຍລະອຽດຂອງມັນໄດ້ ແລ້ວເຮົາ ສິ່ງທີ່ເວົ້າມານີ້ນະ ມັນເປັນການທີ່ແບບສະຫຼຸບຄ່າວໆຊື່ໆ ແຕ່ຄວາມຈິງແລ້ວນະ ອຸດສາຫະກຳ 4.0 ການຜະລິດແບບສະຫຼາດນະ ມັນກວ້າງກວ່ານັ້ນ ກວ້າງແຮງ ຄັນເຮົາຊິເວົ້າໃນສະເກວໃຫຍ່ ມັນຊິຂະຫຍາຍອອກໄປໄກກວ່ານັ້ນອີກ ອັນນີ້ແມ່ນເວົ້າໃນສະເກວຂອງ SME ຊື່ ແລ້ວອັນນະ ຄັນເວົ້າໃນເລື່ອງສະເກວໃຫຍ່ນະ ເພາະວ່າອັນນະ ປະເທດເຢຍລະມັນເນາະ ເຂົາເຈົ້າເປັນຜູ້ນຳໜ້າທາງດ້ານເທັກໂນໂລຢີແບບຮາດແວ ປະເທດເຢຍລະມັນເຂົາເຈົ້າອອກມາສາທິດໂດຍອັນນະ ມອບໝາຍໃຫ້ໂຮງຮຽນອັນນີ້ ຈັກເອີ້ນວ່າອີ່ຫຍັງ Darmstadt University of Technology ນະ ເປັນຜູ້ດຳເນີນການທົດລອງ ເປັນຜູ້ນຳໃນການດຳເນີນການທົດລອງເທັກໂນໂລຢີບັນດາພວກນີ້ ແລ້ວອັນນະ ໜ້າທີ່ທີ່ເຂົາເຈົ້າຖືກມອບໝາຍໃຫ້ນະ ມີຫ້າອັນ ໜຶ່ງແມ່ນ 物件與生產設施作為信息載體 ພວກນີ້ນີ້ແມ່ນ ອັນນີ້ຊິບໍ່ເວົ້າຊະ ຊິບໍ່ເວົ້າ ບໍ່ອ່ານອອກມາ ເພາະວ່າເບິ່ງຢູ່ໃນ PPT ກໍເຫັນ ແຕ່ວ່າຊິແປໃຫ້ເປັນຄ່າວໆ ອັນທີໜຶ່ງມັນຈະປະກອບມີ ອັນນະ ການນຳໃຊ້ວັດຖຸດິບ ແລະ ເຄື່ອງຜະລິດເປັນໂຕເກັບກຳຂໍ້ມູນ ຫຼືວ່າ information carrier ທີ່ເວົ້າເມື່ອກີ້ນີ້ ແລະ ອັນທີສອງ 無紙化的聚鏈保障 ໝາຍຄວາມວ່າ ວ່າຊິບໍ່ອ່ານ ອ່ານຊື່ ອັນທີສອງນະ ແມ່ນການຮັບປະກັນສິນຄ້າໂດຍທີ່ບໍ່ຕ້ອງໃຊ້ ອັນນະ ແຮງງານຄົນ ການຮັບປະກັນສິນຄ້າຢູ່ໃນໂລກໄຊເບີ ຫຼືວ່າຢູ່ໃນໂລກຂອງ IT ຢ່າງດຽວເລີຍ. ອັນທີສາມ ແມ່ນ ອັນນະ ລະບົບໂລຈິສຕິກ ທີ່ວ່າຢູ່ໃນໂລກໄຊເບີຢ່າງດຽວ. ອັນນີ້ ອັນທີສາມນີ້ເປັນໂຕສຳຄັນທີ່ສຸດຢູ່ໃນຫ້າຢ່າງນີ້ ເພາະວ່າລະບົບໂລຈິສຕິກຂອງສິນຄ້າທັງໝົດຂອງເຮົາແມ່ນຈະນຳໃຊ້ແບບ digitalize ໝາຍຄວາມວ່າການເຮັດແບບ ພາສາລາວເອີ້ນວ່າ digitalize ການເຮັດແບບໃນໂລກດິຈິຕອນຫັ້ນນະ ການເຮັດລະບົບໂລຈິສຕິກໃນໂລກດິຈິຕອນຢ່າງດຽວ ບໍ່ຈຳເປັນຕ້ອງມີຄົນມາຄວບຄຸມ. ແລ້ວ ອັນນະ ຢ່າງທີສີ່ແມ່ນການກວດກາ ແລະ ການ ອັນນະ ເອີ້ນ ບໍລິຫານການຜະລິດໂດຍນຳໃຊ້ມໍນິເຕີ ອັນທີສີ່. ແລະ ອັນທີຫ້ານີ້ແມ່ນເຂົາເຈົ້າເວົ້າເລື່ອງໃນອະນາຄົດ ແມ່ນການທີ່ຈະລວມເອົາຄົນ ແລ້ວກໍເຄື່ອງຈັກ ແລ້ວກໍທຸກສິ່ງທຸກຢ່າງທີ່ເວົ້າມາເມື່ອກີ້ນີ້ລວມເຂົ້າກັນກາຍເປັນໜຶ່ງດຽວ ແລ້ວສ້າງເປັນລະບົບການຜະລິດທີ່ວ່າສຸດຍອດທີ່ສຸດໃນໂລກ. ແລ້ວສະໄລຕໍ່ໄປ ອັນນີ້ແມ່ນອະທິບາຍແຕ່ລະອັນເມື່ອກີ້ນີ້ເນາະ ແມ່ນ 物件與生產設施作為信息載體 ການຫັນໃຫ້ວັດຖຸດິບ ແລະ ເຄື່ອງມືການຜະລິດເປັນໂຕບັນທຶກຂໍ້ມູນນັ້ນ ວິທີການມັນຈະແມ່ນອີ່ຫຍັງ? ກໍຄືເວົ້າເມື່ອກີ້ນີ້ ອັນຢ່າງແລກເລີຍ ເຮົາຕ້ອງແບ່ງສາງໃຫ້ລະອຽດ ທຸກໆຢ່າງຕ້ອງມີ ID ເປັນຂອງຕົວເອງ ນັບຕັ້ງແຕ່ຂີ້ດິນຈົນຮອດເຄື່ອງຈັກ ແລ້ວເພື່ອຫຍັງ? ເພື່ອໃຫ້ມັນສາມາດເຊື່ອມຕໍ່ກັນໄດ້. ຄັນສົມມຸດວ່າເນາະ ຍົກຕົວຢ່າງ ຄົນທີ່ວ່າບໍ່ມີຊື່ນະ ເຮົາກໍເຮັດວຽກນຳເຂົາເຈົ້າຍາກແມ່ນບໍ່? ຫຼືວ່າເຮົາບໍ່ຮູ້ວ່າຊິເອີ້ນເຂົາເຈົ້າຈັ່ງໃດຈັ່ງຊີ້. ຄັນສົມມຸດວ່າເຄື່ອງຈັກ ຫຼືວ່າສິນຄ້າເຮົາບໍ່ມີຊື່ນີ້ ເຮົາກໍບໍ່ຮູ້ວ່າຊິໃຫ້ມັນທຳງານ ເຮັດໃຫ້ມັນປະສານງານກັນຈັ່ງໃດ. ຂະໜາດຄົນເຮົາບໍ່ຮູ້ຈັກກັນ ເຮົາຍັງປະສານງານນຳກັນຍາກ. ອັນນີ້ເຮົາທຽບໃສ່ໃຫ້ມັນເຫັນຕົວຢ່າງ. ແລ້ວເມື່ອທຸກສິ່ງທຸກຢ່າງມັນມີ ID ຂອງຕົວເອງ ມັນສາມາດເຊື່ອມຕໍ່ເຂົ້າກັນໄດ້ແລ້ວນະ ລະບົບ Cyber Physical System ຂອງເຮົາ ມັນຈຶ່ງດຳເນີນການຜະລິດແບບອັດຕະໂນມັດໄດ້ເລີຍ. ແລ້ວອັນນ່າ ການແບ່ງ ID ນີ້ນະ ການແບ່ງ ID ເນາະ ຄືແມ່ນຢູ່ວ່າ ການແບ່ງອີ່ຫຍັງເກາະ ແບບ ຕິ້ງອີ່ ເມື່ອກີ້ນີ້ ການແບ່ງ ການໃຫ້ຄວາມໝາຍ ການສ້າງຄວາມໝາຍ ການສ້າງຄວາມໝາຍນີ້ ເພາະວ່າບາງອັນເຮົາ ມັນຈະບໍ່ມີອິນເຕີເນັດ ບໍ່ສາມາດເຊື່ອມຕໍ່ກັບໂລກໄຊເບີໄດ້ ເຮົາຈຶ່ງອັນນ່າ ອີ່ຫຍັງເກາະ ເຮົາຈຶ່ງຕ້ອງເອົາບາໂຄດ ແລະ QR ໂຄດເປັນຕົວຄວບຄຸມມັນ ມັນຈຶ່ງເຂົ້າໄປຢູ່ໃນຄລາວ ມັນຊິຢູ່ໃນເຊີເວີຂອງເຮົາ ແລະ ສາມາດເບິ່ງຂໍ້ມູນມັນໄດ້ແບບອອນລາຍ ເພາະວ່າພວກຜັກນີ້ມັນບໍ່ສາມາດເຊື່ອມຕໍ່ອິນເຕີເນັດໄດ້ ເຮົາຊິເຮັດຈັ່ງໃດເຮົາຈຶ່ງຄວບຄຸມມັນໄດ້ ເຮົາກໍຕ້ອງເຮັດຈັ່ງຊັ້ນຢ່າງດຽວ ໃຊ້ QR ໂຄດເຂົ້າມາເປັນຕົວຄວບຄຸມ. ແຕ່ວ່າພວກ device ເປັນພວກເຄື່ອງຈັກທີ່ວ່າເຊື່ອມຕໍ່ກັບອິນເຕີເນັດໄດ້ ພວກນີ້ແມ່ນເຮົາໃຊ້ຕົວອິນເຕີເນັດເປັນຕົວຄວບຄຸມມັນເລີຍ ແລ້ວເປັນຕົວເກັບກຳຂໍ້ມູນຜ່ານຕົວມັນໂດຍກົງເລີຍຕົວນີ້. ແລ້ວຕໍ່ໄປ ແມ່ນ ເມື່ອເຮົາແບ່ງປະເພດແລ້ວນະ ກໍເອົາຂໍ້ມູນຂອງວັດຖຸດິບມາໃສ່. ເຮົາແບ່ງປະເພດແລ້ວວ່າອັນນີ້ແມ່ນຜັກ ແຕ່ວ່າເຮົາກໍຕ້ອງຮູ້ອີກວ່າແມ່ນຜັກອີ່ຫຍັງ ຜັກສະຫຼັດ ຜັກຊີ ຜັກບົ່ວ ເພາະວ່າເຮົາຕ້ອງຮູ້ອີກວ່າ ເວລາເຮົາໄປແພັກ ເຮົາຊິເອົາຜັກສະຫຼັດ ອັນນ່າ ນີ້ກໍໃສ່ປົນກັບຜັກບົ່ວບໍ່ ຫຼືວ່າເຮົາຊິເອົາຜັກສະຫຼັດຢ່າງດຽວ ຜັກບົ່ວຢ່າງດຽວ ເຮົາຕ້ອງເອົາຂໍ້ມູນໃສ່ມາ. ແລ້ວມັນກໍຍັງມີຂໍ້ມູນທີ່ເລິກໄປກວ່ານັ້ນອີກວ່າ ເຮົາຊິເອົາຜັກບົ່ວກັບຜັກສະຫຼັດນີ້ ເວລາໄປແພັກນະ ເຮົາຊິເຮັດໃຫ້ມັນສຸກກ່ອນບໍ່ ຫຼືວ່າໃຫ້ມັນດິບໄປເລີຍ ສະນັ້ນເວລາເຮົາແພັກ ເຮົາເຮັດຈັ່ງຊີ້. ດຽວລືມສະໄລຕົວເອງ ແປັບໜຶ່ງເດີ. ແມ່ນ ເນັ້ນອີກເທື່ອໜຶ່ງວ່າຂໍ້ມູນພວກນີ້ນະ ຂໍ້ມູນທີ່ວ່າເວົ້າມາເມື່ອກີ້ນີ້ນະ ຊິເວົ້າໄປ ເວົ້າໄວ້ສຸດທ້າຍຂອງສະໄລ ເກັບໄວ້ເປັນສຸດທ້າຍຂອງສະໄລ ເພາະວ່າມັນຫຼາຍແຮງ ເຮົາເວົ້າບໍ່ເບິດ. ແລ້ວອັນນ່າ ສະໄລຕໍ່ໄປ ຜູ້ຊິຮູ້ແຕ່ວ່າຈຸດເດັ່ນຂອງຊ່າງແມ່ນການຮັບປະກັນຄຸນນະພາບ ໂດຍທີ່ວ່າບໍ່ຈຳເປັນຕ້ອງໃຊ້ຄົນເປັນຜູ້ຮັບປະກັນ ໃຊ້ຊອບແວເປັນຜູ້ຮັບປະກັນ ຫຼືວ່າຮາດແວ. ໝາຍຄວາມວ່າອີ່ຫຍັງ? ເຮົາຮູ້ແລ້ວວ່າທຸກສິ່ງທຸກຢ່າງມັນຖືກເຊື່ອມຕໍ່ດ້ວຍອັນນ່າ QR code ແລ້ວກໍ barcode ແລ້ວກໍ Cyber Physical System ຄືແລ້ວກໍພວກ Cyber Physical ໂດຍສະເພາະແມ່ນພວກຫຸ່ນຍົນນີ້ນະ ມັນຟັງ ມັນເຮັດຕາມຄຳສັ່ງຂອງເຮົາແບບເປະໆເລີຍເນາະ ແມ່ນບໍ່? ຫຸ່ນຍົນເຮົາບອກມັນເຮັດຫຍັງເຮັດ ຍ່າງຊ້າຍຍ່າງຊ້າຍ ຍ່າງຂວາກໍຍ່າງຂວາ. ບາດນີ້ເຮົາເອົາແບບຄວາມພິເສດຈຸດນີ້ຂອງມັນນະມາດຳເນີນການຜະລິດ ແຕ່ເຮົາຕ້ອງບອກວ່າ ເຈົ້າຕ້ອງປະກອບດ້ານນີ້ ແລ້ວມັນກໍຊິປະກອບໄປດ້ານນັ້ນ. ອັນນ່າ ມັນຮູ້ແລ້ວວ່າມັນຕ້ອງເອົານັອດຕົວນີ້ປະສົມ ຈັບໃສ່ຕົວນີ້ ແລ້ວມັນຈຶ່ງເຮັດໄດ້ນະ. ໝາຍຄວາມວ່າມັນເຮັດໂດຍທີ່ວ່າບໍ່ມີອາລົມເຂົ້າມາຄວບຄຸມຕົວມັນ. ຄັນຄົນເຮົາມີອາລົມເຂົ້າມາເນາະ ແບບອັນນີ້ນັ່ງເມີຢູ່ ແຕ່ວ່າຄົນກໍຍັງຕ້ອງໄດ້ຫັນເນາະ ນັ່ງເມີຢູ່ແບບນີ້ ນັອດມັນກໍຫຼວມ ບາງເທື່ອມັນກໍຫັນບໍ່ໄດ້ດີ ແຕ່ວ່າຫຸ່ນຍົນບໍ່ເປັນແບບນັ້ນ. ເຮົາສັ່ງໃຫ້ມັນເຮັດ ມັນກໍເຮັດ ບໍ່ແບບມາດຕະຖານສ່ຳກັນເບິດ. ແຕ່ເຮົາກໍຕ້ອງລະວັງໃຫ້ມັນອີກວ່າ ສິ່ງທີ່ມັນຈະເຮັດຫັ້ນນະ ແມ່ນມີຂັ້ນຕອນຈັ່ງໃດ ແລ້ວກໍຕ້ອງເອົາຕົວໃດໃສ່ກັບຕົວໃດ. ເຮົາຕ້ອງບອກມັນຈັ່ງຊັ້ນໃຫ້ຖືກ. ຍ້ອນຈັ່ງຊັ້ນແຫຼະ ເຮົາຈຶ່ງຕ້ອງແບ່ງຕິ້ງອີ ຫຼືວ່າສ້າງຄວາມໝາຍໃຫ້ແຕ່ລະສິ່ງ ແຕ່ລະສິ່ງແຕ່ລະຢ່າງທີ່ຢູ່ໃນສານຂອງເຮົາ ຫຼືວ່າຢູ່ໃນຖານການຜະລິດຂອງເຮົາ ເພື່ອໃຫ້ຫຸ່ນຍົນຂອງເຮົາມັນສາມາດຄວບຄຸມໄດ້ ແບບນີ້. ແລ້ວແມ່ນ ແລ້ວກະມັນຊິຈຳແນກໄດ້ຈັ່ງໃດຫຸ່ນຍົນຫັ້ນ ວ່າອັນນີ້ແມ່ນນັອດ ແລ້ວອັນນີ້ແມ່ນອີ່ຫຍັງ ອີ່ຫຍັງ ອີ່ຫຍັງ? ມັນກະແມ່ນເອົາ RFID ເອົາເປັນຕົວຄວບຄຸມ RFID ຝັງໄວ້ໃນແຕ່ລະຢ່າງ ແຕ່ລະຢ່າງ ຫຼືວ່າເອົາບາໂຄດກໍໄດ້ ແລ້ວເອົາອັນນ່າ ຕົວອັນນ່າ ຫຍັງເກາະ ເລເຊີສະແກນເນີໄປເປັນຕົວອັນນ່າ ຄວບຄຸມໃຫ້ຫຸ່ນຍົນຫັ້ນ. RFID ເຮົາກໍເອົາ RFID ໄປຕິດໃສ່ແຕ່ລະຄອມໂພເນັນຂອງເຮົາແຫຼະ ແລ້ວຫຸ່ນຍົນມັນກໍຊິສະແກນວ່າ ແຂນຊ້າຍມັນໄປຖືກ RFID ມັນເປັນຂໍ້ມູນຕົວນີ້ສັ່ງມາໃສ່ແຂນຊ້າຍມັນ ມັນຕ້ອງເໜັງໄປຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ອັນນັ້ນກໍແມ່ນສິ່ງທີ່ມັນເກີດຂຶ້ນ. ອັນແມ່ນເວົ້າໃນສະເກວໃຫຍ່ຂອງນັ້ນແຫຼະ ຂອງມະຫາໄລຕົວນີ້ແຫຼະ ເປັນຕົວທົດລອງ ເປັນຜູ້ນຳພານະ. ນີ້ແຫຼະ ຫຸ່ນຍົນ ເຂົາຈະເອີ້ນວ່າ ພາສາອັງກິດແມ່ນເອີ້ນ absoluteness ແບບມັນໂຄດເດັດຂາດນະ ຫຸ່ນຍົນນະ ເຮົາບອກມັນເຮັດຫຍັງ ມັນເຮັດຕາມນັ້ນ. ແຕ່ຈຸດພິເສດຂອງມັນ ມັນເປັນຊີ້ ແລ້ວຄຸນນະພາບມັນດີ ແລ້ວຄຸນນະພາບຂອງສິນຄ້າເຮົາມັນບໍ່ຕົກເຫຍເສຍຫາຍໃສ. ແລ້ວຕໍ່ໄປ 数字化的价值流程图 ອັນນ່າ ເຮົາຮຽນນະ ເຮົາຮຽນຢູ່ຈີນເນາະ ເຮົາຊິໄດ້ຍິນຄຳເວົ້າວ່າ 价值创造 ຕະຫຼອດ. ແລ້ວມັນແມ່ນອີ່ຫຍັງ 价值创造? ມັນແມ່ນການສ້າງ ອັນນ່າ ຮະ? ມັນແມ່ນການສ້າງມູນຄ່າ ແຕ່ວ່າອັນນ່າ ການສ້າງມູນຄ່າ ເຮົາຊິສ້າງມູນຄ່າມັນ ເອົາສິນຄ້າ ເຮົາຊິສ້າງມູນຄ່າຂອງມັນເກີດຂຶ້ນມາໄດ້ຈັ່ງໃດ? ມູນຄ່າຂອງມັນກໍເກີດຂຶ້ນກັບຂັ້ນຕອນການຜະລິດ ຂັ້ນຕອນການຜະລິດຂອງເຮົາດີສ່ຳໃດ ຊັບຊ້ອນສ່ຳໃດ ເຮົາໃຊ້ເທັກໂນໂລຢີຂັ້ນສູງສ່ຳໃດໄປ ອັນນ່າ ຕັດສິນ ເຈ້ຍຈິວຊ່ວງເຈົ້າຂອງເຮົາ ບໍ່ຕ້ອງໄປເວົ້າຊະ ອັນເຈ້ຍເກີໃນການຂາຍ ອັນນີ້ແມ່ນເຈ້ຍຈິວຊ່ວງເຈົ້າຂອງ ອັນນ່າ ສິນຄ້າເຮົາອີ່ຫຼີ ເຈ້ຍຈິວຂອງມັນແບບບໍລິສຸດເລີຍ ບໍ່ມີອັນເຈ້ຍເກີມາຄວບຄຸມລາຄາ. ແລ້ວເຈ້ຍຈິວຊ່ວງເຈົ້າມັນກໍແມ່ນ ກໍໝາຍຄວາມວ່າ ເຈ້ຍຈິວຫຼິວເຊິງນີ້ນະ ຫຼືວ່າອັນທີ່ເວົ້າມານະ ແມ່ນໂຕທີ່ໄປຕັດສິນເຈ້ຍຈິວຊ່ວງເຈົ້າ. ກໍໝາຍຄວາມວ່າ ເຈ້ຍຈິວຫຼິວເຊິງ ເອົາເປັນພາສາລາວຊະ ແມ່ນລະບົບວູຫຼິວ ຫຼືວ່າລະບົບໂລຈິສຕິກ ຫຼືວ່າເສັ້ນສີ່ຫຼິວ ການໄຫຼຂອງຂໍ້ມູນຢູ່ໃນໂຮງງານ ເຈ້ຍຈິວຫຼິວເຊິງ. ໝາຍຄວາມວ່າອີ່ຫຍັງ? ໝາຍຄວາມວ່າ ຄັນຊິແປໃຫ້ມັນງ່າຍກວ່ານັ້ນກະ ໝາຍຄວາມວ່າ ອັນນ່າ ເຮົາຜະລິດ ສົມມຸດເຮົາຜະລິດຊິບຄອມພິວເຕີຊະ ເຮົາມີອັນນ່າ ເມນບອດມາແລ້ວ ບາດນີ້ເມນບອດເຮົາຕ້ອງໃສ່ຕະກົ່ວຢູ່ບ່ອນໃດ? ເອົ້າ ແມ່ນບໍ່? ເມນບອດເຮົາມັນມີຢູ່ປະມານ 100 ຊະ 100 ຈຸດທີ່ວ່າຮັບໄຟຟ້າຫັ້ນ ທີ່ວ່າເປັນຕະກົ່ວນະ. ແນ່ນອນຢູ່ແລ້ວແຫຼະວ່າຫັ້ນ ແຕ່ລະຈຸດຫັ້ນນະ ມັນບໍ່ແມ່ນຄອມ ມັນບໍ່ແມ່ນຫຸ່ນຍົນໜ່ວຍດຽວທີ່ວ່າເອົາໄປຈ້ຳໃສ່ ມັນຕ້ອງແມ່ນຫຸ່ນຍົນຫຼາຍໂຕຈ້ຳໃສ່. ບາດນີ້ຕອນທີ່ເຮັດແມ່ນຫຸ່ນຍົນທຳອິດ ແມ່ນຮັບຜິດຊອບການເອົາເມນບອດໄປຕັ້ງໃສ່ຫັ້ນ ກໍແມ່ນຂັ້ນທຳອິດຂອງເຈ້ຍຈິວຫຼິວເຊິງລະ. ອັນນ່າ ເຈ້ຍຈິວຫຼິວເຊິງຂັ້ນທີສອງຕໍ່ໄປກໍຄືຫຸ່ນຍົນໂຕທີສອງຫັ້ນ ເອົາເມນບອດຫັ້ນໄປ ອັນນ່າ ໃສ່ ອັນນ່າ ເຮັດຕະກົ່ວອັນທີສອງ ເຈ້ຍຈິວຫຼິວເຊິງຂັ້ນທີສອງ ຕໍ່ໄປກໍແມ່ນຍັບໆໆໆຕໍ່ໄປເລື້ອຍໆ ຈົນວ່າມັນປະກອບອອກມາເປັນ ອັນນ່າ ສິນຄ້າຕົວສຸດທ້າຍ. ອັນນັ້ນແມ່ນເຈ້ຍຈິວຫຼິວເຊິງ. ແລ້ວມັນຍັງມີສູດສຸດຮອດຢູ່ ເຈ້ຍຈິວຫຼິວເຊິງອີກ ສູດສຸດຮອດເຈ້ຍຈິວຫຼິວເຊິງກໍແມ່ນອັນນັ້ນ ເຂົາຈະເອີ້ນ digitalized logistics ມັນກໍໝາຍຄວາມວ່າ ອັນນ່າ ເປັນການດຳເນີນຂັ້ນຕອນການຜະລິດໂດຍບໍ່ມີຄົນມາຄວບຄຸມ ແລະ ເຮົາໃຊ້ຊອບແວເປັນຕົວຄວບຄຸມທັງໝົດເລີຍ. ເພາະວ່າເຈ້ຍຈິວຫຼິວເຊິງ ຫຼືວ່າໂລຈິສຕິກທຳມະດາ ແມ່ນອັນນ່າ ເຮົາອັນບາງ ຄືອັນນ່າ ສົມມຸດວ່າເປັນປະຖົມປະຖານແບບ 2.0 ຫຼືວ່າ 3.0 ບໍ່ ແບບນີ້ ເຮົາໃຊ້ຄົນເຮົາໄປກວດໄດ້ວ່າ ຄືສົມມຸດວ່າການຜະລິດ ສົມມຸດວ່າ ອັນນີ້ບໍ່ຮູ້ເນາະ ຄັນສົມມຸດແມ່ນເຮົາຕັ້ງໂຮງງານເປັບຊີຊະ ຫຼືວ່າອັນນ່າ ໂຮງງານອີ່ຫຍັງກໍໄດ້ ທີ່ວ່າເປັນຜະລິດເຄື່ອງດື່ມຊີ້ ອັນນ່າ ກໍຕ້ອງເປັນຄົນທີ່ວ່າເອົາເປັບຊີໄປຮ່າຍໃສ່ແກ້ວ ແລ້ວກໍຈຶ່ງອັດຝາ ແມ່ນບໍ່? ແຕ່ວ່າອັນນັ້ນ ສູດສຸດຮອດເຈ້ຍຈິວຫຼິວເຊິງ ມັນໝາຍຄວາມວ່າບໍ່ແມ່ນຄົນຄວບຄຸມເລີຍ QR code ເປັນຕົວບອກວ່າ ໂອເຄ ອັນນີ້ແມ່ນຕຸກ 15 ລິດ ນ້ຳຕ້ອງອອກມາ 15 ລິດ ແລ້ວກໍຍັບຕໍ່ໄປ ຕໍ່ໄປ ມັນກໍຜ່ານ QR code ແລ້ວກໍ RFID ມັນກໍເບິດເລີຍ. ແລ້ວ ອັນນ່າ 狀態和能源監控 ຕົວນີ້ໝາຍຄວາມວ່າ ອັນນ່າ ການຄວບຄຸມສະຖານະການ ແລະ ພະລັງງານໂດຍຜ່ານມໍນິເຕີ. ເພາະວ່າເຮົາຮູ້ແລ້ວວ່າທຸກສິ່ງທຸກຢ່າງຢູ່ໃນອັນນ່າ ໂຮງງານຂອງເຮົາມັນເຊື່ອມຕໍ່ເຂົ້າກັນ ແລະ ເນັດເວີກຂອງເຮົາມັນໃຫຍ່ແຮງ ແມ່ນບໍ່? ມັນໃຫຍ່ແລ້ວເຮົາຄວບຄຸມຍາກ ແຕ່ບັດນີ້ຂໍ້ມູນເຮົາຫຼາຍ ເຊີເວີເຮົາກໍຕ້ອງກວ້າງ. ແມ່ນຢູ່ວ່າຄັນເຮົາ ອັນເນີ້ຍເຮົາເວົ້າໃນສະເກວຂັ້ນໃຫຍ່ແຮງ ແຕ່ຄັນສົມມຸດເຮົາເປັນ SME ນີ້ ເຄື່ອງເຮົາບໍ່ມີອີ່ຫຍັງຫຼາຍ ມີແຕ່ດ້ານສ່ຳໃດສ່ຳໜຶ່ງ ເຮົາກວດເບິ່ງງ່າຍ. ແຕ່ວ່າອັນນີ້ມັນເວົ້າໃນສະເກວໂຄດໃຫຍ່ ມັນກວດເບິ່ງຍາກ. ເຂົາເຈົ້າແບ່ງອອກມາ ເຂົາເຈົ້າເລີຍແບ່ງການກວດກາໂດຍໃຊ້ມໍນິເຕີນະ ອອກມາເປັນສາມປະເພດ ຫຼືວ່າສາມຂັ້ນຕອນ ສາມຮູບແບບ ບໍ່ແມ່ນສາມປະເພດ ສາມຂັ້ນຕອນ. ໜຶ່ງ ກວດອີ່ຫຍັງແດ່? ເພາະວ່າມັນຕ້ອງໄດ້ກວດທຸກສິ່ງທຸກຢ່າງຢູ່ໃນສາມເຮົາ. ໜຶ່ງ ເຂົາເຈົ້າກວດ 產品 ຫຼືວ່າກວດສິນຄ້າ. ສອງ ແມ່ນກວດ 機器 ຫຼືວ່າກວດເຄື່ອງຈັກ. ສາມ ແມ່ນການກວດ 流程 ຫຼືວ່າການກວດໂລຈິສຕິກຂອງສິນຄ້າ ມັນໄປຢູ່ຂັ້ນໃດຂັ້ນໃດ. ແລ້ວແຕ່ລະອັນມັນ ອັນນ່າ ມັນຕ່າງກັນຈັ່ງໃດ? ກວດ 產品流程 ນະ ມັນກະແມ່ນ ດຽວນະ ກວດ 產品流程 ນີ້ນະ 產品層面 ນີ້ນະ ມັນແມ່ນການກວດສິນຄ້າຫັ້ນແຫຼະວ່າ ສິນຄ້າຂອງເຮົານີ້ມັນແມ່ນຜະລິດໂຕໃດ ອັນນີ້ ແລ້ວມັນຜະລິດຖືກຕ້ອງບໍ່ ມີຄຸນນະພາບດີບໍ່ ແບບນີ້ນະ. ແລ້ວກວດ 機器層面 ໝາຍຄວາມວ່າຫຍັງ? ກວດເຄື່ອງຈັກໂຕນີ້ ມັນກໍໝາຍຄວາມວ່າການກວດວ່າເຄື່ອງຈັກຂອງເຮົາໂຕນີ້ນີ້ ມັນເຮັດທຳງານເປັນປົກກະຕິບໍ່? ມັນຈະສ້າງຄວາມອັນຕະລາຍໃຫ້ຜູ້ຄວບຄຸມບໍ່? ແບບນີ້. ແລ້ວເຂົາເຈົ້າກວດຈັ່ງໃດ? 機器層面 ນີ້ມັນຢູ່ໃນປຶ້ມນີ້ມັນບອກອອກມາເລີຍວ່າ ການທີ່ຈະກວດເຄື່ອງຈັກ ເຂົາເຈົ້າກວດຕາມພະລັງງານທີ່ວ່າມັນໃຊ້ໄປ. ຖ້າສົມມຸດວ່າເຄື່ອງຈັກເນາະ ມັນຕ້ອງໃຊ້ພະລັງງານແບບປົກກະຕິຢູ່ແລ້ວແຫຼະ. ສົມມຸດວ່າໂຕນີ້ມັນໃຊ້ໄຟຢູ່ ທົ່ານັ້ນເທົ່ານີ້ວັດ ມັນກໍຕ້ອງໃຊ້ເທົ່ານັ້ນເທົ່ານີ້ວັດຕະຫຼອດໄປ ມັນບໍ່ມີທາງທີ່ຈະປ່ຽນ ນອກຈາກວ່າມັນເພ ມັນຈຶ່ງປ່ຽນການໃຊ້ ແບັດເສື່ອມບໍ່ ຫຼືວ່າໄຟຮົ່ວບໍ່ ໄຟມັດບໍ່ ມັນກໍປ່ຽນໄປເລື້ອຍໆ. ແລ້ວສອງໂຕນີ້ນະ ການຜະລິດສິນຄ້າ ການກວດກາການຜະລິດສິນຄ້າ ແລະ ການກວດກາເຄື່ອງຈັກນີ້ ມັນຈະເປັນໂຕຕັດສິນການກວດກາລະບົບໂລຈິສຕິກຂອງໂຮງງານ. ເພາະວ່າຫຍັງ? ເພາະເຮົາຮູ້ແລ້ວວ່າຖ່ານຫີນ ເຮົາກວດກາສິນຄ້າ ສິນຄ້າໂຕນີ້ມັນກຳລັງຈະເກີດ ແລ້ວກວດກາ TC ມັນໃຊ້ພະລັງງານໄປເທົ່າໃດ? ໝາຍຄວາມວ່າທຸກສິ່ງທຸກຢ່າງນີ້ເຮົາຮູ້ແລ້ວວ່າມັນຜະລິດຮຽບຮ້ອຍ ກໍໝາຍຄວາມວ່າລະບົບໂລຈິສຕິກຂອງສິນຄ້າໂຕນີ້ສິ້ນສຸດແລ້ວ. ຖ້າສົມມຸດວ່າມັນກຳລັງມາຢູ່ TC ກໍໝາຍຄວາມວ່າພະລັງງານມັນກຳລັງໃຊ້ຢູ່ ມັນກໍຕ້ອງບອກວ່າພະລັງງານຜະລິດແລ້ວ ນີ້ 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 ຮຽບຮ້ອຍ. ມັນບອກວ່າປົກກະຕິພະລັງງານ ສິນຄ້າໂຕນີ້ມັນຕ້ອງໃຊ້ໄຟຢູ່ 1000 ວັດ ແຕ່ວ່າດຽວນີ້ຫາກໍໄດ້ 500 ວັດ ກໍໝາຍຄວາມວ່າການດຳເນີນການຜະລິດຂອງມັນຫາກໍໄດ້ຮອດເຄິ່ງໜຶ່ງ ບໍ່ ມັນກໍຕັດສິນໄດ້ແບບນີ້. ແລ້ວສະຫຼຸບອອກມາທັງໝົດທີ່ເວົ້າມາເມື່ອກີ້ນີ້ ສະຫຼຸບການຜະລິດແບບ 4.0 ມັນຈະໃຫ້ຜົນອີ່ຫຍັງແດ່? ໜຶ່ງ ລົງເຜີເຕີຈື່ລ້ຽງຈຽນເຊີ ການກວດສິນຄ້າແບບປະຕູດຽວ ໝາຍຄວາມວ່າທຸກສິ່ງທຸກຢ່າງນະ ຊິມີມາດຕະຖານດຽວກັນໃນໂຮງງານເຮົາ ເພາະວ່າ ກໍຄືທີ່ວ່າອີກ ທຸກສິ່ງທຸກຢ່າງຢູ່ໃນໂຮງງານຂອງເຮົານະ ເຮົາຄຸມຢູ່ໃນເຊີເວີຢ່າງດຽວ ເພາະວ່າມັນເປັນເຄືອຂ່າຍອັນໜຶ່ງ ມັນເປັນເຄືອຂ່າຍດຽວ ມັນຜ່ານປະຕູດຽວ ມັນຜ່ານແຕ່ຂອງເຮົາ ມັນຜ່ານໂຕເຮົາກວດຢ່າງດຽວຊີ້ ເຮົາກໍກວດມັນໄດ້ແບບ ແລະ ມີປະສິດທິພາບແບບນີ້. ແລ້ວກໍ 產品質量指標的實時顯示 ໝາຍຄວາມວ່າການກວດສິນຄ້າແບບ ເຂົາເອີ້ນ real time ນະ ບໍ່ຮູ້ວ່າພາສາລາວແມ່ນຫຍັງ ການກວດສິນຄ້າແບບຕອນທີ່ວ່າມັນກຳລັງຜະລິດຢູ່ເລີຍວ່າ ສິນຄ້າມັນທຳການຜະລິດເປັນຈັ່ງໃດ ໃນມາດຕະຖານຂອງບໍລິສັດເຮົາບໍ່ ນີ້. ແລ້ວອັນທີສາມກໍແມ່ນ 跨企業的流程建設 ກໍໝາຍຄວາມວ່າຫຍັງກໍ ການຜະລິດຮ່ວມກັນ ລະບົບໂລຈິສຕິກແບບວ່າ 跨企業 ແບບຜ່ານບໍລິສັດ ສອງບໍລິສັດຮ່ວມກັນ ໝາຍຄວາມວ່າເຮົາສາມາດແບບວ່າດຳເນີນການກວດກາລະບົບໂລຈິສຕິກຂອງສອງບໍລິສັດທີ່ວ່າເຊັນສັນຍານຳກັນ ແລະ ດຳເນີນການຜະລິດນຳກັນ ເພາະວ່າມັນເປັນເຄືອຂ່າຍ ອັນນີ້ມັນເຄືອຂ່າຍຂ້ອຍ ອັນນີ້ມັນເຄືອຂ່າຍເຈົ້າ. ເວລາທີ່ວ່າເຈົ້າຊິດຳເນີນການຜະລິດຮ່ວມກັນກັບຂ້ອຍ ເຮົາຕ້ອງເອົາສອງເຄືອຂ່າຍມາລວມກັນ ກໍໝາຍຄວາມວ່າເຮົາສາມາດກວດທັງສອງເຄືອຂ່າຍ ສາມກໍໄດ້ ສາມກໍເອົາມາລວມກັນ ຈະກາຍເປັນເຄືອຂ່າຍໜຶ່ງ ເຮົາກໍມາກວດນຳກັນໄດ້ເລີຍ. ແຕ່ວ່າກໍຕ້ອງໃຊ້ເຊີເວີທີ່ໂຄດໃຫຍ່ເລີຍ. ແລ້ວກໍ 機器與流程實時狀態的獲取 ແລ້ວກໍໂຕນີ້ກໍແມ່ນຄ້າຍໆກັບໂຕທີສອງ ໝາຍຄວາມວ່າການກວດເຄື່ອງຈັກ ແຕ່ວ່າໂຕນີ້ມັນເປັນການກວດສິນຄ້າເນາະ. ແລ້ວໂຕທີສອງ ໂຕນີ້ມັນຈະເປັນການກວດເຄື່ອງຈັກ ແລ້ວກໍການກວດລະບົບໂລຈິສຕິກແບບ real time. ແລ້ວກໍ 對部件位置狀態歷史的了解 ໂຕນີ້ກໍໝາຍຄວາມວ່າ ການຮູ້ລາຍລະອຽດຂອງວັດຖຸດິບ, ສະຖານະການ ແລ້ວກະຂະບວນການຜະລິດຂອງສິນຄ້າ ວ່າມັນຜ່ານຫຍັງມາແດ່. ເພາະວ່າມັນມີສາມອັນ ທຳອິດເດ້ ມີ 定義、定位、定址 ແລ້ວມັນເປັນໂຕຄວບຄຸມ ແລ້ວມັນສາມາດເຮັດໃຫ້ໂຕນີ້ກຳເນີດຂຶ້ນໄດ້. ແລ້ວໂຕສຸດທ້າຍ 每個部件的能耗和質量證明 ໝາຍຄວາມວ່າການບໍລິໂພກພະລັງງານ ແລະ ການຮັບປະກັນຄຸນນະພາບໃຫ້ມັນໄດ້ດີຂຶ້ນ. ເບິດນີ້ແມ່ນການສະຫຼຸບການຜະລິດແບບ 4.0 ມັນຊິໃຫ້ຜົນປະໂຫຍດອີ່ຫຍັງຕໍ່ເຮົາ. ອັນນີ້ແມ່ນປຶ້ມ ມັນສະຫຼຸບອອກມາຈັ່ງຊີ້ ອາດຈະບໍ່ຖືກຄຳແປເປັນລາວ ແຕ່ກໍພະຍາຍາມທີ່ສຸດແລ້ວ. ແລ້ວທີ່ເວົ້າມາຕະຫຼອດວ່າຄວາມໝາຍຂອງຂໍ້ມູນນັ້ນເປັນຂໍ້ມູນອີ່ຫຍັງ? ມີຂໍ້ມູນອີ່ຫຍັງແດ່ທີ່ເຮົາເກັບໄວ້ເພື່ອສ້າງເປັນອັນນະ ເປັນວັດຖຸ ເປັນອັນນະ ອາວຸດທີ່ວ່ານຳໃຊ້ນະ? ມັນເວົ້າອອກມານີ້ກໍມີຢູ່ແປດອັນ. ອັນທີໜຶ່ງ 全程運行時間 ໝາຍຄວາມວ່າລະບົບການຜະລິດທັງໝົດຫັ້ນນະ ມັນໃຊ້ເວລາຫຼາຍປານໃດ? ແລ້ວກໍ 循環時間 ໂຕນີ້ກໍໝາຍຄວາມວ່າລະບົບການຜະລິດຮອບວຽນຢູ່ໃນ section ໜຶ່ງມັນໃຊ້ເວລາດົນປານໃດ? ອັນນີ້ມັນທັງໝົດແລ້ວ. ແລ້ວກໍຕໍ່ມາແມ່ນແຕ່ລະ section 準備時間 ກໍໝາຍຄວາມວ່າເວລາທີ່ວ່ານຳໃຊ້ໃນການກະກຽມວັດຖຸດິບ. ແລ້ວກໍ 靜止時間 ເວລາທີ່ວ່າຢຸດພັກການຜະລິດ ຫຼືວ່າເວລາທີ່ວ່າມັນດຳເນີນໂລຈິສຕິກຫັ້ນນະ. ແລ້ວອັນສຸດທ້າຍແມ່ນອັນທີຫ້າ ອັນທີຫ້າ 庫存 ກໍການເກັບເຂົ້າສານ. ອັນສຸດທ້າຍ 設備綜合效率 ໝາຍຄວາມວ່າການ ຫຍັງເກາະ ການຮ່ວມກັນຂອງເຄື່ອງຈັກແບບມີຄຸນນະພາບ. ຊື່ເລື່ອງຂໍ້ມູນດ້ານ